ໃນພື້ນທີ່ທີ່ອຸດົມສົມບູນ, ປົກຄຸມໄປດ້ວຍພູຜາປ່າໄມ້, ອ້ອມຮອບໄປດ້ວຍແມ່ນ້ຳລຳເຊ, ເຊິ່ງເໝາະສົມແກ່ການປູກຝັງລ້ຽງສັດ ແລະ ດຳລົງຊີວິດຢູ່, ເພາະວ່າມີອາກາດຊຸ່ມເຢັນ ແລະ ມີນ້ຳໝອກປົກຄຸມຕະຫຼອດປີ, ເຊິ່ງໄດ້ສ້າງເງື່ອນໄຂໃຫ້ມີໝູ່ບ້ານຄົນເຂົ້າໄປຕັ້ງຖິ່ນຖານ ແລະ ອາໄສຕາມຮ່ອມພູຜາ ແລະ ລຽບຕາມສາຍນ້ຳງຽບເປັນຈຳນວນຫຼາຍຮ້ອຍຄົວເຮືອນ. ເຂດນີ້ເຄີຍເປັນເຂດພື້ນຖານການປະຕິວັດ, ພາຍຫຼັງປະເທດຊາດໄດ້ຮັບການປົດປ່ອຍແລ້ວ, ປະຊາຊົນຈຶ່ງໄດ້ເພີ່ມທະວີການສ້າງບ້ານແປງເຮືອນ ແລະ ລົງຫຼັກປັກຖານຢູ່ໃນສະຖານທີ່ແຫ່ງນີ້ມາເປັນເວລາຫຼາຍກວ່າ 30 ປີ. ພື້ນທີ່ແຫ່ງນີ້ຕັ້ງຢູ່ພາກຕາເວັນອອກຂອງເມືອງຮົ່ມ ແຂວງໄຊສົມບູນ ແລະ ນອນຢູ່ໃນເຂດອ່າງເຂື່ອນຂອງໂຄງການກໍ່ສ້າງເຂື່ອນໄຟຟ້ານ້ຳງຽບ 1 ເຊິ່ງລວມມີທັງໝົດສີ່ໝູ່ບ້ານຄື ບ້ານນ້ຳຢວກ, ບ້ານສົບຢວກ ຫຼື ບ້ານໜອງ, ບ້ານສົບພວນ ແລະ ບ້ານຫ້ວຍປາມ້ອມ. ໃນນັ້ນ, ບ້ານນ້ຳຢວກ ແມ່ນບ້ານທີ່ຢູ່ໄກສຸດຈາກເທດສະບານເມືອງຮົ່ມປະມານ 28 ກິໂລແມັດ. ທັງສີ່ໝູ່ບ້ານເປັນໝູ່ບ້ານຊາວເຜົ່າມົ້ງ, ມີປະຊາກອນທັງໝົດໃນປີ 2016 3,431 ຄົນ, ເປັນຍິງ 1,750 ຄົນ, ມີ 462 ຄອບຄົວ, ບໍ່ມີໄຟຟ້າ, ມີນ້ຳສະອາດໃຊ້ແຕ່ສາມບ້ານຄື ບ້ານນ້ຳຢວກ, ບ້ານສົບຢວກ ແລະ ບ້ານສົບພວນ. ສ່ວນບ້ານຫ້ວຍປາມ້ອມ ແມ່ນໃຊ້ນ້ຳຈາກນ້ຳງຽບ ແລະ ໂຕ່ງນ້ຳຝົນ. ເສັ້ນທາງຄົມມະນາຄົມກໍບໍ່ສາມາດໃຊ້ໄດ້ຕະຫຼອດປີ. ການເດີນທາງໄປມາໃນລະດູຝົນແມ່ນພົບກັບຄວາມຫຍຸ້ງຍາກ, ໂດຍສະເພາະແມ່ນການເດີນທາງໄປບ້ານຫ້ວຍປາມ້ອມ ຕ້ອງໄດ້ຂີ່ເຮືອຂຶ້ນໄປຕາມສາຍນ້ຳງຽບ 1 ຊົ່ວໂມງຈຶ່ງໄປຮອດບ້ານ. ມີສຸກສາລາ ແລະ ໂຮງຮຽນມັດທະຍົມຕອນຕົ້ນພຽງແຫ່ງດຽວຄື ສຸກສາລາແມ່ນມີຢູ່ບ້ານສົບຢວກ ຫຼື ບ້ານໜອງ ແລະ ມີໂຮງຮຽນມັດທະຍົມຕອນຕົ້ນຢູ່ບ້ານນ້ຳຢວກ. ສ່ວນຊັ້ນມັດທະຍົມຕອນປາຍແມ່ນຕ້ອງເດີນທາງໄປຮຽນຢູ່ຜາລະແວກ ເມືອງຮົ່ມ. ສະນັ້ນ, ເຮັດໃຫ້ນັກຮຽນຈຳນວນໜຶ່ງຕ້ອງໄດ້ອອກໂຮງຮຽນ. ເມື່ອກ້າວເຂົ້າສູ່ການສຶກສາລະດັບສູງ, ເພາະບໍ່ມີໂຮງຮຽນ ແລະ ໂຮງຮຽນຢູ່ໄກຈາກບ້ານ. ເຖິງແມ່ນວ່າສີ່ບ້ານຈະຢູ່ໃກ້ກັນ, ຫ່າງກັນພຽງ 1 ຫາ 2 ກິໂລແມັດກໍຕາມ, ແຕ່ເຂົາເຈົ້າກໍມີພື້ນຖານ ແລະ ປະຫວັດສາດຄວາມເປັນມາທີ່ແຕກຕ່າງກັນ ເຊັ່ນ ບ້ານສົບຢວກ ຫຼື ບ້ານໜອງ ແມ່ນຍ້າຍມາແຕ່ບ້ານໜອງເກົ່າ ໃນປີ 1975 ໂດຍການນຳພາຂອງທ່ານ ທອງເພັດ ຊົງ ແລະ ທ່ານ ປາເຈັງ ຊົງ. ປີ 69 ມາຫາ 70 70 ປາຍນີ້ແຫຼະ ແມ່ນວ່າພວກເຮົາຢູ່ເທິງພູນີ້ ຢູ່ເທິງພູນີ້ ຊ່ວງນັ້ນຊ່ວງສົງຄາມ ແລະ ໂຍນກໍມາຍິງແຖວນີ້ ພວກເຮົາກໍອອກບໍ່ໄດ້ ມີແຕ່ຢູ່ຖ້ຳ ແລະ ຢູ່ປ່າເທົ່ານັ້ນ. ມາຮອດປີ 1980 ປາຍ ແລະ ຊ່ວງນີ້ຖືວ່າສະພາບໂຕນີ້ຢຸດເຊົາແລ້ວ. ແລະ ມື້ນີ້ຂັ້ນເທິງກໍເຮັດທາງລົດມາ ກໍຂະຫຍາຍແຜນໂຕນີ້ກວ້າງມາ ແລະ ເຂົາລະດົມໃຫ້ປະຊາຊົນລົງມາຢູ່ທົ່ງພຽງ ມາຊອກດິນດອນທີ່ວ່າມີທົ່ງນາເຮັດ. ຕອນຍັງຢູ່ພູນີ້ ສ່ວນຫຼາຍມີແຕ່ອາໄສທາງປ່າເຮັດໄຮ່ ແລະ ທາງຫຼາຍປ່າໄມ້ຫຼາຍຈັ່ງຊັ້ນ ແລະ ແມ່ນວ່າພວກກໍເຮັດຕາມແຜນຂອງຂັ້ນເທິງ ແລະ ຈະຄ່ອຍຍັດເທື່ອລະກ້າວລົງມາ. ຍ້ອນວ່າບ້ານຕັ້ງຢູ່ສອງຝັ່ງຂອງແມ່ນ້ຳຢວກ ແລະ ເປັນເຂດພົບກັນລະຫວ່າງນ້ຳງຽບ ແລະ ນ້ຳຢວກ, ດັ່ງນັ້ນຈຶ່ງໄດ້ໃສ່ຊື່ບ້ານຂອງຕົນວ່າ ບ້ານສົບຢວກ ຫຼື ບ້ານໜອງ. ສາຍພູທີ່ສຳຄັນຕິດກັບບ້ານນີ້ແມ່ນພູກະທະ ແລະ ພູຫົວເສືອ. ຊາວບ້ານນ້ຳຢວກແມ່ນຍ້າຍມາແຕ່ພູງູ ແລະ ພູສາມຫຼ່ຽມ ໃນປີ 1983 ໂດຍການນຳພາຂອງທ່ານ ເລຍ ມາລໍ ນັກຮົບແຂ່ງຂັນແຫ່ງຊາດ ຄະນະປະຈຳພັກເມືອງຮົ່ມໃນເວລານັ້ນ, ຍ້ອນທິດຊີ້ນຳຂອງສູນກາງພັກກ່ຽວກັບການປຸກລະດົມປະຊາຊົນຢູ່ເຂດພູສູງລົງມາຢູ່ທົ່ງພຽງ, ທ່ານໄດ້ເຕົ້າໂຮມເອົາປະຊາຊົນລົງມາເຮັດນາແບບຄົງທີ່ຢູ່ເຂດບ້ານນ້ຳຢວກ ແລະ ຍ້ອນວ່າຢູ່ສອງຝັ່ງຂອງແມ່ນ້ຳມີຕົ້ນໄມ້ຢວກຫຼາຍ, ສະນັ້ນຈຶ່ງຕັ້ງຊື່ບ້ານວ່າ ບ້ານນ້ຳຢວກ. ສຳລັບບ້ານສົບພວນ ແມ່ນຍ້າຍມາແຕ່ພູຫົວຜາໃນປີ 1984 ໂດຍການນຳພາຂອງທ່ານ ຕູ້ຫຼໍ່ ທີ່ເປັນຕາແສງໃນເວລານັ້ນ, ເຊິ່ງໃນເບື້ອງຕົ້ນປະຊາຊົນໄດ້ລົງມາທຳມາຫາກິນຢູ່ໃນເຂດນີ້ຊົ່ວຄາວ, ແຕ່ເມື່ອເຫັນວ່າມີຄວາມສະດວກຫຼາຍຢ່າງ ແລະ ເພື່ອປະຕິບັດຕາມແຜນການຂອງພັກ ແລະ ລັດ ໃນການເຕົ້າໂຮມບ້ານນ້ອຍໃຫ້ເປັນບ້ານໃຫຍ່ ແລະ ລົງມາເຮັດນາຢູ່ເຂດທົ່ງພຽງ, ຊາວບ້ານຈຶ່ງພາກັນປັກຫຼັກຢູ່ເຂດນີ້, ເຊິ່ງເປັນຈຸດພົບກັນລະຫວ່າງນ້ຳງຽບ ແລະ ນ້ຳພວນ, ພ້ອມທັງໃສ່ຊື່ບ້ານຂອງຕົນເອງວ່າ ບ້ານສົບພວນ. ເພາະວ່າໃກ້ກັບເຂດວັດເກົ່າເຈົ້ານ້ອຍເມືອງພວນໃນສະໄໝກ່ອນ. ບ້ານຫ້ວຍປາມ້ອມ ແມ່ນບ້ານໜຶ່ງທີ່ຢູ່ເໜືອສຸດຂອງສີ່ບ້ານ, ມີຊື່ເອີ້ນເມື່ອກ່ອນວ່າ ບ້ານພູວິງ ແລະ ໄດ້ປ່ຽນຊື່ມາເປັນບ້ານພູສາມຫຼ່ຽມໃນປີ 1986 ຍ້ອນຄວາມບໍ່ສະຫງົບຂອງເຂດດັ່ງກ່າວ ແລະ ຢູ່ໃກ້ກັບເຂດຂອງສັດຕູ, ປະຊາຊົນຈຶ່ງໄດ້ພາກັນຍ້າຍອອກມາໄປຢູ່ບ່ອນອື່ນເປັນການຊົ່ວຄາວ. ຕໍ່ມາປີ 1997 ປະຊາຊົນຈຶ່ງໄດ້ກັບມາຢູ່ເຂດບ້ານເກົ່າອີກ, ໂດຍມີທ່ານ ຍົງນາຫວ່າງ, ເຢຍໂລງຫວ່າງ ແລະ ທ່ານ ເຢຍເຢງຫວ່າງ ເປັນຜູ້ນຳພາ. ຍ້ອນບ້ານຫ້ວຍປາມ້ອມເປັນບ້ານທີ່ເຂົ້າເຖິງຍາກ ແລະ ຢູ່ຫ່າງໄກສອກຫຼີກ, ເວລາເຈັບເປັນສ່ວນຫຼາຍຈຶ່ງມີແຕ່ໃຊ້ຢາພື້ນເມືອງ ແລະ ຂີ່ເຮືອໄປຕະຫຼາດຢູ່ເຂດທ່າວຽງໄຊເປັນສ່ວນໃຫຍ່. ຄຽງຄູ່ກັບຄວາມເປັນມາທີ່ແຕກຕ່າງກັນ, ປະຊາຊົນສ່ວນໃຫຍ່ແມ່ນມີວິທີການດຳລົງຊີວິດທີ່ຄ້າຍຄືກັນ ເຊັ່ນ ມີການໄປມາຫາສູ່ ແລະ ເກື້ອກູນຜົນປະໂຫຍດເຊິ່ງກັນແລະກັນ, ຊອກຢູ່ຫາກິນແບບອາໄສທຳມະຊາດເປັນຕົ້ນຕໍ. ເຂົາເຈົ້າເຮັດໄຮ່ ເຮັດນາ ປູກເຂົ້າເພື່ອລ້ຽງຊີບ, ປູກຜັກ, ໝາກອຶ, ໝາກແຕງເປັນອາຫານ, ປູກສາລີ, ມັນຕົ້ນເພື່ອລ້ຽງສັດ ເຊັ່ນ ໄກ່ ແລະ ໝູ, ມີຄັງສັດເພື່ອລ້ຽງສັດໃຫຍ່ ເຊັ່ນ ງົວ ແລະ ຄວາຍ. ສັດທີ່ກ່າວມາແມ່ນມີຄວາມໝາຍສຳຄັນຫຼາຍສຳລັບການດຳລົງຊີວິດຂອງເຂົາເຈົ້າ, ເພາະຕິດພັນກັບການດຳລົງຊີວິດຂອງເຂົາມາແຕ່ດົນນານ. ໄກ່ ນອກຈາກຈະເປັນອາຫານທາດຊີ້ນທີ່ປະຊາຊົນລ້ຽງເປັນອາຫານແລ້ວ, ມັນຍັງມີຄວາມໝາຍສຳຄັນຫຼາຍຢ່າງໃນການດຳລົງຊີວິດປະຈຳວັນ ເຊັ່ນ ນຳໃຊ້ເຂົ້າໃນພິທີກຳ, ໃຊ້ເປັນອາຫານໃນເວລາພີ່ນ້ອງມາຢາມ ແລະ ຍັງສະແດງເຖິງຄວາມມີຢູ່ມີກິນ, ອີ່ມໜຳສຳລານຂອງຄອບຄົວອີກດ້ວຍ. ການຕົ້ມໄກ່ຫໍ່ໃສ່ເຂົ້າດ້ວຍໃບຕອງ ແມ່ນວັດທະນະທຳອັນໜຶ່ງທີ່ຕິດພັນກັບການດຳລົງຊີວິດຂອງເຜົ່າມົ້ງມາແຕ່ດົນນານ, ສະແດງເຖິງຄວາມຮັກຄວາມແພງທີ່ມີຕໍ່ຍາດພີ່ນ້ອງຜູ້ມາຢ້ຽມຢາມ, ພ້ອມຍັງສາມາດສື່ຄວາມໝາຍໄດ້ຫຼາຍຢ່າງ ເຊັ່ນ ການເອົາໄມ້ຕອກມັດໃສ່ຂາໄກ່ທີ່ຕົ້ມສຸກແລ້ວ ຫໍ່ໃສ່ເຂົ້າໃຫ້ຍາດຜູ້ມາຢາມ, ມີຄວາມໝາຍວ່າໃຫ້ຍາດຜູ້ນັ້ນໝັ່ນມາຢາມ ແລະ ເພີ່ມຄວາມໃກ້ຊິດໃຫ້ຫຼາຍຂຶ້ນ. ນອກຈາກນັ້ນ, ແມ່ຍິງມົ້ງຈະເອົາຊີ້ນໄກ່ຕົ້ມໃສ່ຢາພື້ນເມືອງ ເພື່ອບຳລຸງສຸຂະພາບໃນເວລາເກີດລູກ ຫຼື ເວລາຢູ່ກຳ. ສຳລັບໝູ ແລະ ງົວ ແມ່ນຂາດບໍ່ໄດ້ໃນພິທີກຳຕ່າງໆ ເຊັ່ນ ພິທີເຍົາ, ຮຽກຂວັນ, ງານຊາປະນະກິດສົບ ແລະ ສະເຫຼີມສະຫຼອງບຸນປີໃໝ່. ນອກນັ້ນ, ຍັງມັກລ້ຽງງົວຊົນ ເພື່ອເປັນກິດຈະກຳແຂ່ງຂັນກິລາງົວຊົນງົວອີກດ້ວຍ. ປີໃໝ່ ຫຼື ນໍເປເຈົ້າ ແມ່ນປະເພນີໜຶ່ງທີ່ສຳຄັນທີ່ສຸດຂອງຊົນເຜົ່າມົ້ງ. ໃນມື້ປີໃໝ່ນັ້ນ, ພໍເຊົ້າມາ, ຊາວບ້ານກໍຈະພາກັນໄປຕັກເອົານ້ຳສະອາດ, ເຊິ່ງຖືເປັນນ້ຳບໍລິສຸດຂອງມື້ທຳອິດຂອງປີໃໝ່, ມາລ້າງໜ້າລ້າງຕາ, ລ້າງສິ່ງທີ່ບໍ່ດີອອກໄປນຳປີເກົ່າ. ສ່ວນແມ່ນັ້ນກໍຈະລຸກຂຶ້ນມາເອີ້ນສັດລ້ຽງເຊັ່ນ ໝູ, ເປັດ, ໄກ່ ອອກເປັນສຽງດັງໆ ເພື່ອເອີ້ນຂວັນຂອງສັດມາຢູ່ເຮືອນ. ໃນຊ່ວງນີ້ຈະບໍ່ມີການອອກແຮງງານໃດໆ ເຊັ່ນ ຈັບມີດ, ຈັບພ້າ ຫຼື ຂວັນ ອອກໄປໄຮ່ໄປນາ, ມີແຕ່ຄະລຳຢູ່ເຮືອນ ແລະ ກໍສະເຫຼີມສະຫຼອງງານປີໃໝ່. ຫຼັງປີໃໝ່, ການກະກຽມໄຮ່ນາຮົ້ວສວນກໍເລີ່ມຕົ້ນອີກ. ແຕ່ລະມື້ເມື່ອໃກ້ຂັນກົກ, ລູກສາວຈະລຸກຂຶ້ນມາໜຶ້ງເຂົ້າເປົ່າໄຟ, ກວາດເຮືອນຊານ, ລ້າງຖ້ວຍລ້າງບ່ວງ, ກຽມພາເຂົ້າເຊົ້າ ເພື່ອຈະກຽມໄປໄຮ່ໄປສວນ, ກຽມຫໍ່ເຂົ້າ, ຫໍ່ນ້ຳໃສ່ກະເປ້, ກະແຢ້, ກຽມຈົກ, ກຽມພ້າ, ແລ້ວກໍໄປຊອກຢູ່ຫາກິນ, ເສຍຫຍ້າໄຮ່, ປູກເຂົ້າ, ສາລີ ແລະ ອື່ນໆ. ເມື່ອຕາເວັນຕົກດິນ, ກໍຮ່າງຫາເກັບຜັກ, ເກັບໜໍ່, ອາຫານສັດ, ເປັນຕົ້ນແມ່ນ ຍອດໝາກບວບ, ໝາກອຶ, ມັນດ້າງ, ມັນຕົ້ນ, ກ້ວຍປ່າ ມາເຮືອນໄວ້ກິນ ແລະ ເກືອສັດ. ເຂົາເຈົ້າມີຊີວິດທີ່ເປັນປົກກະຕິ ໂດຍບໍ່ຕ້ອງເປັນຫ່ວງວ່າຈະອອກໄປຕະຫຼາດ ຫຼື ໄປຊື້ອາຫານມາໄວ້ກິນ, ແຕ່ຢູ່ໃນໄຮ່ນາຮົ້ວສວນເຂົາເຈົ້ານັ້ນ ມີທຸກຢ່າງທີ່ເປັນພື້ນຖານຂອງການດຳລົງຊີວິດທີ່ພໍພຽງ. ເງິນຄຳທີ່ຫາໄດ້ມາກໍຮັກສາໄວ້ເປັນເງິນເກັບໃຊ້ເວລາເຈັບເປັນ ຫຼື ທ້ອນກຽມໄວ້ກ່ຽວດອງໃຫ້ລູກຊາຍ ແລະ ລູກສາວ, ຊື້ເຄື່ອງຂອງທີ່ບໍ່ມີຢູ່ໃນທຳມະຊາດ. ເຄື່ອງດົນຕີຂອງຊົນເຜົ່າມົ້ງມີຫຼາຍຊະນິດເຊັ່ນ ແຄນມົ້ງ, ປີ່, ຄຸຍ, ຊໍ, ໃບໄມ້, ເຊິ່ງສາມາດນຳມາປະກອບເປັນເຄື່ອງດົນຕີທີ່ເປັນພາສາໄດ້. ເມື່ອຍາມວ້າເວ່ ຊີວິດຄວາມຮັກໃນອະດີດບໍ່ສົມຫວັງ ຫຼື ບໍ່ໄດ້ດັ່ງປາດຖະໜານັ້ນ, ກໍຈະມີການເປົ່າປີ່, ເປົ່າຄຸຍ, ສີຊໍ, ຫຼື ເປົ່າໃບໄມ້ ເພື່ອສະແດງອາລົມຮູ້ສຶກນັ້ນອອກມາ. ສຳລັບຜົນລະປູກທີ່ມີຄວາມເປັນພິເສດໃນເຂດນີ້ນັ້ນ ກໍມີໝາກກ້ວຍ, ໝາກນັດ, ເພາະເຂດນີ້ເປັນພື້ນທີ່ທີ່ອຸດົມສົມບູນ, ດິນດຳນ້ຳຊຸ່ມ, ເຮັດໃຫ້ບັນດາໝາກໄມ້ໃນເຂດນີ້ມີລົດຊາດຫອມຫວານເປັນພິເສດ ແລະ ເມື່ອຍາມເກັບກູ້ ກໍຈະມີບັນດາແມ່ຄ້າຈາກທາງນອກພາກັນຫຼັ່ງໄຫຼເຂົ້າມາຊື້ ແລະ ສ້າງລາຍຮັບເສີມໃຫ້ກັບປະຊາຊົນໃນໝູ່ບ້ານ. ປະຊາຊົນສ່ວນໃຫຍ່ໃນເກນອາຍຸ 30 ປີຂຶ້ນໄປ ແມ່ນຍັງກືກໜັງສື ເພາະຂາດໂອກາດຮຽນໜັງສືໃນສະໄໝສົງຄາມ ແລະ ມີພາລະຕໍ່ຄອບຄົວທີ່ຕ້ອງຮັບຜິດຊອບ ເຊັ່ນ ລ້ຽງລູກ, ລ້ຽງນ້ອງ ແລະ ເບິ່ງແຍງພໍ່ແມ່. ແຕ່ເຖິງແນວໃດກໍຕາມ, ພາຍຫຼັງປົດປ່ອຍປະເທດຊາດ, ບ້ານເມືອງມີຄວາມສະຫງົບ ແລະ ການເຂົ້າເຖິງຂໍ້ມູນຂ່າວສານ ເປັນຕົ້ນ ວິທະຍຸ, ໂທລະສັບ ແລະ ການເບິ່ງຜ່ານໂທລະພາບ ເຮັດໃຫ້ພໍ່ແມ່ທຸກຄົນຫັນມາເອົາໃຈໃສ່ຕໍ່ການສຶກສາຂອງລູກຕົນເອງ. ການສຶກສາຂອງເດັກຍິງກໍທຽບເທົ່າກັບເດັກຊາຍແລ້ວ. ດຽວນີ້ໃນສະໄໝນີ້ນະ ມັນບໍ່ຄືແຕ່ກີ້ເນາະ. ແຕ່ກີ້ນີ້ສະແດງວ່າສ່ວນຫຼາຍນີ້ພໍ່ແມ່ນີ້ກໍໃຫ້ຜູ້ຊາຍໄປຮຽນສ່ວນຫຼາຍເນາະ, ຜູ້ຍິງກໍບໍ່ຊ່ວຍໃຫ້ໄປ. ແຕ່ດຽວນີ້ເອກະພາບ ເພາະວ່າແຕ່ກີ້ມັນເພິ່ນບໍ່ເຂົ້າໃຈນະ, ເພິ່ນບໍ່ເຂົ້າໃຈ. ສ່ວນຫຼາຍນະ ລູກເກີດມາອາຍຸ 5-6 ປີແລ້ວ ເພິ່ນຍັງເອົາໄປເຝົ້າລູກເຝົ້າເຕົ້າ ໃຫ້ເຂົາເຈົ້າເຮັດໄຮ່ເຮັດນາ. ແຕ່ດຽວນີ້ມັນບໍ່ເຮັດແນວນັ້ນແລ້ວ. ອາຍຸນີ້ ບາງຄົນນີ້ອາຍຸ 4 ປີປາຍແລ້ວກໍເອົາມາເຂົ້າຮຽນແລ້ວຫັ້ນນະ. ເຮົາກໍຍັງວ່າຍັງນ້ອຍຢູ່ ແຕ່ເພິ່ນວ່າມັນອາຍຸນ້ອຍ ແຕ່ຜູ້ໃຫຍ່ເອົາໜ້ອຍໜຶ່ງແລ້ວກໍເອົາມາເຂົ້າຫັ້ນນະ. ດຽວນີ້ສະແດງວ່າພໍ່ແມ່ກໍເຂົ້າໃຈຫຼາຍແລ້ວ. ສຸກສາລາບ້ານສົບຢວກ ແມ່ນສຸກສາລາທີ່ໃຫ້ການຮັກສາສຸຂະພາບຂັ້ນພື້ນຖານໃຫ້ແກ່ປະຊາຊົນສີ່ໝູ່ບ້ານ, ໂດຍສະເພາະແມ່ນການບໍລິການດ້ານສຸຂະພາບຂອງແມ່ ແລະ ເດັກ, ເຊິ່ງແມ່ສາມາດເຂົ້າໄປຮັບການບໍລິການຝາກທ້ອງ ແລະ ຮັບການແນະນຳຕ່າງໆຈາກທ່ານໝໍ. ຍ້ອນວ່າຢູ່ຫ່າງໄກສອກຫຼີກ ແລະ ຂາດຄວາມເຂົ້າໃຈທີ່ຖືກຕ້ອງ, ບາງຄົນກໍຍັງຖືເບົາ. ຈຳນວນແມ່ຍິງທີ່ໄປຝາກທ້ອງ ແລະ ເກີດລູກຢູ່ສຸກສາລາຍັງມີຈຳນວນບໍ່ຫຼາຍ. ອັດຕາການສັກຢາໃຫ້ເດັກນ້ອຍອາຍຸຕ່ຳກວ່າ 1 ປີຍັງຕ່ຳ. ແມ່ຍິງຂາດການແນະນຳດ້ານໂພຊະນາການກ່ຽວກັບການໃຫ້ອາຫານເດັກ, ເຮັດໃຫ້ເດັກມີຄວາມສ່ຽງຕໍ່ການຂາດສານອາຫານສູງ. ການແນະນຳການວາງແຜນຄອບຄົວຍັງບໍ່ທັນເປັນຮູບການຕໍ່ເນື່ອງ, ພາໃຫ້ແມ່ຍິງມີລູກຖີ່, ລູກຫຼາຍຄົນ ແລະ ສ່ຽງຕໍ່ສຸຂະພາບຂອງເດັກ ແລະ ແມ່. ຍ້ອນຄວາມຈຳເປັນໃນການພັດທະນາ ແລະ ເພື່ອເຮັດໃຫ້ປະເທດຊາດໄດ້ຫຼຸດພົ້ນອອກຈາກປະເທດດ້ອຍພັດທະນາໃນປີ 2020 ແລະ ການປະຕິບັດຕາມແຜນຍຸດທະສາດການພັດທະນາປະເທດລາວ ໃຫ້ກາຍເປັນປະເທດຜະລິດໄຟຟ້າສຳຄັນຂອງອາຊີຕາເວັນອອກສຽງໃຕ້, ເຊິ່ງໃນປັດຈຸບັນນີ້ ປີ 2017 ສາທາລະນະລັດປະຊາທິປະໄຕປະຊາຊົນລາວ ມີເຂື່ອນໄຟຟ້າທັງໝົດ 46 ເຂື່ອນ, ມີກຳລັງການຜະລິດກະແສໄຟຟ້າໄດ້ເຖິງ 6,444 ເມກາວັດ ແລະ ຍັງມີເຂື່ອນທີ່ຢູ່ໃນໄລຍະຂອງການກໍ່ສ້າງຈຳນວນ 54 ເຂື່ອນ ແລະ ຈະສຳເລັດການກໍ່ສ້າງ ແລະ ສາມາດຜະລິດກະແສໄຟຟ້າໃນປີ 2020. ສາທາລະນະລັດປະຊາທິປະໄຕປະຊາຊົນລາວ ຄາດວ່າຈະມີເຂື່ອນໄຟຟ້າຈຳນວນ 100 ເຂື່ອນໃນປີ 2020 ແລະ ຈະສາມາດຜະລິດກະແສໄຟຟ້າໄດ້ເຖິງ 28,000 ເມກາວັດ, ສົ່ງຂາຍໃຫ້ແກ່ປະເທດໃກ້ຄຽງເຊັ່ນ ໄທ, ຫວຽດນາມ, ກຳປູເຈຍ ແລະ ຈີນ. ສະນັ້ນ, ໃນປີ 2013 ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ບໍລິສັດໄຟຟ້ານ້ຳງຽບ 1 ຈຳກັດ ໄດ້ເຊັນສັນຍາສຳປະທານກໍ່ສ້າງໂຄງການເຂື່ອນໄຟຟ້ານ້ຳງຽບ 1 ເຊິ່ງໂຄງການແມ່ນຕັ້ງຢູ່ແມ່ນ້ຳງຽບ, ເຂດແດນເຊື່ອມຕໍ່ລະຫວ່າງເມືອງຮົ່ມ ແລະ ເມືອງບໍລິຄັນ ແຂວງບໍລິຄຳໄຊ, ໂດຍປະກອບມີການກໍ່ສ້າງເຂື່ອນສອງເຂື່ອນ ແລະ ເຮືອນຈັກໄຟຟ້າສອງເຮືອນ. ເມື່ອສ້າງສຳເລັດ ຈະມີກຳລັງການຜະລິດໄຟ 290 ເມກາວັດ ແລະ ອ່າງເຂື່ອນຈະມີຄວາມຍາວຢຽດແຕ່ເມືອງບໍລິຄັນຂຶ້ນໄປຫາເມືອງຮົ່ມ ແລະ ເມືອງທ່າໂທມ ແຂວງໄຊສົມບູນ ແລະ ຈະຖ້ວມເອົາບ້ານນ້ຳຢວກ, ບ້ານສົບຢວກ ຫຼື ບ້ານໜອງ, ບ້ານສົບພວນ ແລະ ບ້ານຫ້ວຍປາມ້ອມ. ເຖິງຢ່າງໃດກໍຕາມ, ປະຊາຊົນ ແລະ ອຳນາດການປົກຄອງທ້ອງຖິ່ນ ແມ່ນເຫັນໄດ້ເຖິງຄວາມສຳຄັນຂອງການພັດທະນາປະເທດຊາດ. ເຂົາເຈົ້າໄດ້ໃຫ້ການຮ່ວມມືເປັນຢ່າງດີໃນຂະບວນການຍົກຍ້າຍຈັດສັນ, ຍອມເສຍສະຫຼະບ້ານເກີດເມືອງນອນຂອງຕົນ ອອກໄປຊອກຫາທີ່ຢູ່ອາໄສ ແລະ ການດຳລົງອາຊີບແບບໃໝ່. ປະກອບສ່ວນຢ່າງຕັ້ງໜ້າເຂົ້າໃນຂະບວນການປຶກສາຫາລື ແລະ ວາງແຜນພັດທະນາໃນອະນາຄົດ. ມີຫຼາຍຄອບຄົວກໍຂຸ້ນຂ້ຽວສຶກສາຮ່ຳຮຽນເອົາເຕັກນິກວິຊາການປູກຝັງ, ການລ້ຽງສັດທີ່ມີວິທີ, ມີຫຼັກການ ແລະ ການເຮັດທຸລະກິດຄ້າຂາຍທີ່ທາງໂຄງການໄດ້ສະໜອງໃຫ້ມາພັດທະນາຕົນເອງ ເພື່ອຮັບປະກັນຄວາມຍືນຍົງຂອງຄອບຄົວໃນໄລຍະຕໍ່ໄປ. ບາງຄອບຄົວກໍໄດ້ຍົກຍ້າຍໄປຢູ່ເຮືອນໃໝ່ທີ່ຖາວອນ ໃນເຂດຈັດສັນຂອງໂຄງການເຂື່ອນໄຟຟ້ານ້ຳງຽບ 1 ທີ່ປະກອບມີສິ່ງອຳນວຍຄວາມສະດວກຄົບຊຸດ ເຊັ່ນ ໄຟຟ້າ, ນ້ຳປະປາ, ສຸກສາລາ, ໂຮງຮຽນປະຖົມ, ມັດທະຍົມຕອນຕົ້ນ ແລະ ຕອນປາຍ, ມີບ່ອນຈອດລົດເມ, ມີຕະຫຼາດ, ຫໍປະຊຸມບ້ານ ແລະ ຫໍວັດທະນະທຳ, ເສັ້ນທາງທີ່ສະດວກສະບາຍ, ໄດ້ຮັບການລ້ຽງເຂົ້າກິນ 5 ປີເປັນຢ່າງດີ, ມີພື້ນທີ່ກະສິກຳ ແລະ ອື່ນໆ, ພ້ອມທັງໄດ້ຮັບການສົ່ງເສີມວິທີການຫາລ້ຽງຊີບ ແລະ ການສ້າງລາຍຮັບເສີມ ເພື່ອແນໃສ່ປັບປຸງຊີວິດການເປັນຢູ່ຂອງຕົນໃຫ້ດີຂຶ້ນເທື່ອລະກ້າວ ແລະ ບັນລຸຕາມເປົ້າໝາຍທີ່ລັດຖະບານ ແລະ ໂຄງການໄດ້ກຳນົດໄວ້. ດັ່ງນັ້ນ, ໂຄງການໄຟຟ້ານ້ຳງຽບ 1 ມຸ່ງໝັ້ນທີ່ຈະຜະລິດພະລັງງານທີ່ສະອາດ, ຮັບຜິດຊອບຕໍ່ສັງຄົມ ແລະ ສິ່ງແວດລ້ອມ, ໂດຍມີເປົ້າໝາຍສະໜອງພະລັງງານທົດແທນທີ່ສະອາດ, ຄຽງຄູ່ກັບການຊ່ວຍຫຼຸດຜ່ອນຄວາມທຸກຍາກຂອງປະຊາຊົນ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ.